ສະບາຍດີພີ່ນ້ອງ ສະບາຍດີຕອນເຊົ້າພີ່ນ້ອງເອີຍ ສະບາຍດີເບິດສູ່ຜູ້ສູ່ຄົນ. ຕື່ນມາແມງໄມ້ມັນກໍມາຫາອາຫານແຊວໆຢູ່. ແມງໄມ້ກໍຄືກັບຄົນເຮົາຫັ້ນລະພີ່ນ້ອງເອີຍ ຕື່ນມາກໍອອກຫາຢູ່ຫາກິນ. ແຊວໆຢູ່. ຍາຍອ້ອຍກໍມາແຕ່ງຄາດ ລາວຊິໄປກວາດດິນໃຫ້ ໄຮ່ທີ່ເບີກໃໝ່ລະພີ່ນ້ອງ ມັນສູງ. ຄືຊິໄຫຼຢູ່ດອກເນາະ ໄຫຼຢູ່. ນີ້ກໍຊິເຂົ້າບ້ານກັບເຖົ້າແມ່ ຈັກໜ້ອຍກໍເຂົ້າບ້ານ. ກໍຄືໄກ່ກະຕາກກາງຄືນເນາະ ໄກ່ກະຕາກກາງຄືນກັບຕອນຍາມແລງມັນຂຶ້ນແລ້ວມັນກະຕາກ. ແລ້ວໄປສ່ອງໃຫ້ພໍ່ໃຫຍ່ພາຍເພິ່ນສ່ອງເບິ່ງ ມີຫຍັງ ໄກ່ທ້ວງຫຍັງຫັ້ນນະ ເພິ່ນໄປສ່ອງເບິ່ງມື້ຄືນນີ້. ອັນນີ້ກໍຕາມຄວາມເຊື່ອພີ່ນ້ອງເອີຍ. ໄປສ່ອງເບິ່ງມື້ຄືນນີ້ ເພິ່ນວ່າວິນຍານເຖົ້າພໍ່ແຫຼະມາເຮືອນບໍ່ເຫັນເຖົ້າແມ່ ແລ້ວອອກມາ ກໍແມ່ນຢູ່ເນາະ ໄກ່ມັນກໍກະຕາກ ກະຕາກຍາມກາງຄືນນະ. ກໍເລີຍຊິເຂົ້າເມືອເຮືອນພຸ້ນລະ ເມືອຂອບເມືອບອກ ວ່າຊິຍ້າຍອອກມາຢູ່ນາ ເພາະວ່າຖ້າແມ່ອອກມາຢູ່ນາບໍ່ໄດ້ບອກໄດ້ຫຍັງ ກໍເລີຍອອກມາຖາມ ວ່າເຄີຍອອກມາຖາມວ່າຫຍັງຄືອອກມາຢູ່ນາຫັ້ນນະ ຕາມຄວາມເຊື່ອໃຜມັນນີ້ເນາະ. ເຂົາຫາເຫັດແຊວໆຢູ່. ແມ່ອ້ອຍກໍຈະໄປລາກດິນໃຫ້ ລາກດິນນັ້ນ ໃນນາໄຮ່ໃໝ່ຫັ້ນແຫຼະເນາະ ມັນຊິສູງຂ້າງໜຶ່ງ ແຕ່ວ່າມັນເປັນດິນທີ່ເຂົາເຈົ້າດັນໆໄປເດ້ ມັນກໍລາກໄດ້ ມັນບໍ່ເປັນຫຍັງ ປັບເອົາ ປັບພື້ນທີ່. ປັບພື້ນທີ່ນາກ່ອນລົງປັກດຳ ພີ່ນ້ອງ ປັບໃຫ້ມັນພຽງກັນ ໃຫ້ມັນ ນ້ຳມັນໄຫຼເຖິງ. ອ້າວ ບໍ່ເຫັນຫົວລົດໄຖບັດນີ້ ອ້າວ ຄັກແລ້ວ. ນັດຊາບໍ່ໄປຫາ ນັດຊາໄປໃສ ກໍໄປຂໍເງິນບໍ່ ນັດຊາ? ຫາເຫັດກະແຊວໆຢູ່ທາງນະ. ມາເບິ່ງ ມາເບິ່ງ ມາແຕ່ເບິ່ງພໍ່ໃຫຍ່ອ້ອຍ ປັບພື້ນນາໃຫ້ໜ້ອຍ ກ່ອນຈະດຳເດ້ ອີກບໍ່ເຫິງກໍຈະໄດ້ລົງປັກດຳແຫຼະ ທິດສອງທິດນີ້ແຫຼະ 10 ກວ່າມື້ ປັກດຳ. ນີ້ກໍຈະເຂົ້າບ້ານໜ້ອຍ ນັ້ນແຫຼະ ດຽວຂອບໄປບອກເພິ່ນກ່ອນ ຄືເວົ້າຫັ້ນລະ ຄືເວົ້າໃຫ້ຟັງຫັ້ນລະພີ່ນ້ອງ. ກໍຄືເຖົ້າພໍ່ນະ ຫຼືວ່າວິນຍານເພິ່ນນະ ເພິ່ນມາ ເພິ່ນຢູ່ໃນເຮືອນນັ້ນແຫຼະເນາະ ເພາະວ່າເຮືອນບໍ່ເຄີຍຢູ່ເຄີຍເຊົາ ບໍ່ເຫັນເຖົ້າແມ່ ເພາະວ່າເຖົ້າແມ່ແຫຼະອອກມາ ອອກມາແລ້ວ ມາແລ້ວກໍໄກ່ແລ້ວເຫັນ ຍາມແລງມາມັນກໍກະຕາກ ຍາມເຊົ້າມາກະຕາກ ກໍເລີຍຊິມາບອກວ່າມາຢູ່ນາແລ້ວ ເພາະວ່າຕອນອອກມາກໍບໍ່ໄດ້ບອກ ບໍ່ໄດ້ຂໍມີຫຍັງເດ້. ເຂົ້າມາບ້ານແລ້ວເນາະ. ໄຂປະຕູໃຕ້ນັ້ນນີ້. ເຂົ້າມາເຮືອນນັ້ນແຫຼະ. ເຮືອນທີ່ເຄີຍຢູ່ເຄີຍເຊົາພີ່ນ້ອງ ຕອນຍັງຮຽນກໍໄດ້. ກ້າເຂົາເຈົ້າງາມນີ້ ກ້າເຂົາເຊົາສຸຍ ດູ ເທົ່າໃດຕາ. ກ້າເຈົ້າດຽວບໍ່ນີ້ ຄືຫຼາຍແທ້? ປາດ ເປັນ 10 ກວ່າຕາພຸ້ນ. ແຖວເຂດນັ້ນເປັນເຂດຕ່ຳນີ້ພີ່ນ້ອງ ມັນກໍເລີຍແນວນັ້ນ ເປື້ອນ. ຢູ່ຜູ້ດຽວກໍຢ້ານຕົວະ ຄົນລະໂລກ ມາຖາມແລ້ວບາດນີ້ ຄົນລະໂລກເດີ ບໍ່ຫ່ວງບໍ່ໃຍແຫຼະ ຢູ່ຄົນລະໂລກແລ້ວ ຄົນລະໂລກເລີຍ ຊິເຂົ້າວັນສິນວັນພະ ເພິ່ນຊິໃສ່ບາດໃສ່ນ້ຳກິນເດີ ພາເຂົ້າກໍໄດ້ ຕ້ອງໄປ ບໍ່ໃຫ້ກ່ຽວບໍ່ໃຫ້ພັນກັນເລີຍ ຄົນລະໂລກເລີຍ ຕ້ອງໄປ ເຈົ້າກໍໄປໂລກເຈົ້າແຫຼະ ຂ້ອຍເປັນໂລກຂ້ອຍ ບໍ່ໃຫ້ກ່ຽວບໍ່ໃຫ້ພັນກັນ ໃຕ້ບໍ່ໃຫ້ຖາມແຫຼະ ເຈົ້າກໍໄປແລ້ວ ຂ້ອຍກໍຢູ່ໂລກຂ້ອຍ ເຈົ້າກໍຢູ່ໂລກເຈົ້າ ເພິ່ນໃຫ້ໄຫວ້ກັນ ໃຕ້ບໍ່ໃຫ້ຖາມ ເຈົ້າຢູ່ກໍຢູ່ ກິນເຂົ້າກິນນ້ຳ ວັນສິນວັນພະແລ້ວ ບໍ່ໃຫ້ໄປໄຕ່ໄປຖາມອີກ ໄປກໍໄດ້. ໄກ່ກໍມິດໃສ່ໝ້ອຍ ມື້ຄືນພໍຮູ້ຈັກແລ້ວກໍ ຕອນເຊົ້າປະມານ 5 ໂມງກໍມິດໃສ່ໝ້ອຍ ມັນກໍລົງກໍກິນປົກກະຕິຂອງໄກ່ ປົກກະຕິບໍ່ມີຫຍັງ. ໝໍ້ຊິດຳນາບໍ່ເຄີຍດຳ ໃກ້ຊິດຳແລ້ວບໍ່? ຍັງທັນດຳຊິໃຫ້ກໍໄດ້ ມາໂຕລະເຜົາບໍ່ ເອົາມາດຶງເຖິງແດ່ ອັນນັ້ນ ໂຕໃສ່ຢູ່ແຕ່ອັນໂຕນ ດຶງຫຍັງ ໂຕບໍ່ໄດ້ຮອບໄປບໍ່? ຄືບໍ່ເອົາອັນເຊືອກນັ້ນໄປຮອບໄປ ຊື້ລວດນັ້ນ ເອົາລະ ໂອ້ຍ ເອົາລະເນາະ ມັນໄຄກວ່າ ພາກັນເມືອກ່ອນບາດນີ້ ລຸກຍາກ ລຸກຍາກ. ກັບອອກມາຈາກຄອບຈາກບອກຢູ່ເຮືອນລະນ້ອຍ ກັບອອກມາ ມາເບິ່ງພໍ່ໃຫຍ່ອ້ອຍກຳລັງລາກດິນໃຫ້ນີ້ ມັນສູງຂ້າງນີ້ ສູງໜ້ອຍໜຶ່ງລະພີ່ນ້ອງ ເພາະວ່າດິນໂຕນີ້ເປັນດິນທີ່ເຂົາເຈົ້າດຸດໆດັນໆມາຫັ້ນເດ້ ມັນກະລາກໄດ້ຢູ່ດອກ ເຮົາປັບໄວ້ ເພາະວ່າດຽວກຽມຖ້າດຳເດ້ ເພາະວ່າເວລາດຳແລ້ວເຮົາຈັ່ງບໍ່ໄດ້ປັບຫຼາຍ ເຮົາຈັ່ງບໍ່ໄດ້ຄາດຫຼາຍ ກໍເລື່ອງເປັນປົກກະຕິແຫຼະເນາະ ເວລາເຮົາແປງນາໃໝ່ມັນກໍຊິເປັນແນວນີ້ແຫຼະ ເຮົາກໍຕ້ອງປັບໃໝ່ ດັນລາກໃໝ່ ດິນຂ້າງນີ້ເປັນດິນທີ່ເຂົາດັນມາ ມາເລີຍຫຼົ່ມບາດນີ້ ໄຖກໍຍາກ ໄຖຍາກ ແລ້ວກໍເມື່ອຍພ້ອມເດ້ ກໍຊິແລ້ວກັບທ້າວດອກ ມັນນະສາມໄຮ່ນີ້ໂຈດ ປາດໂທ້ ລົດໄຖກໍພໍລົດໄຖ ຄົນກໍພໍຄົນ ຈົນວ່າໃສ່ກັນຈົນເຫຍົານະ. ຕອນນີ້ລາວກຳລັງລາກໄປ ລາກໄປ ໃກ້ແລ້ວພີ່ນ້ອງ ໃກ້ຊິພຽງກັນແລ້ວ. ໄປໃຫ້ຢູ່ບໍ່? ໃກ້ແລ້ວເດ້ເນາະ. ນັ້ນເດ້ ໄປໃຫ້ຢູ່ ຄັນໃດບໍ່ໄປກໍຈັ່ງໄວ້ລາກນຳຫຼັງ. ມັນກໍບໍ່ນ້ອຍໂນນຫຼາຍດອກພີ່ນ້ອງ ໂນນໜ້ອຍດຽວນັ້ນດອກ ໄຮ່ເທິງກໍຄືກັນນະ ແຈນີ້ມັນຢາກສູງແດ່. ທາງນັ້ນມັນຢາກຕ່ຳແຮງ ແລ້ວກໍຫຼົ່ມພ້ອມ ທັງຕ່ຳທັງຫຼົ່ມ ເຈີດິນດາກທາງນັ້ນ ໜຽວກໍໜຽວ. ຄັນນາຄັນເທິງນີ້ເຮົາບໍ່ໄດ້ແປງໃຫ້ມັນກວ້າງຊ້ຳ ຄັນນີ້ກໍບໍ່ໄດ້ແປງແບບນີ້ ອັນນີ້ຍັງວ່າແປງມັນກໍຍ່າງສະດວກ ເປັນຄັນໃຫຍ່ ເຮົາບໍ່ໄດ້ແປງ. ຖ້າແມ່ນມາຝັງໝາກກະໂພດໃສ່ ໝາກກະແຕງໃສ່ ເປັນແນວໃດແຫຼະ ເກີດຫຼືບໍ່ເກີດ? ລາກຍາວເລີຍ. ຄັນເຮົາບໍ່ລາກກະ ເວລາເຮົາດຳແລ້ວ ນ້ຳມັນບໍ່ເຖິງເດ້ ຕຶງນ້ຳຫຼາຍກະທາງລຸ່ມມັນກະຊິຖ້ວມ. ແຖວນີ້ເດີ່ນເຫັດເຜາະພີ່ນ້ອງເອີຍ ແຖວນີ້ເຂົາຫາຢູ່ເບິດຄືນ ກັບແມ່ນ້ອງເນີຍ ແມ່ນ້ອງລັດຊາຫາເຫັດເຜາະ ເຫັດເຜາະອອກຫຼາຍ. ຂ້າງຖຽງນາເຮົາກໍຫຼາຍ ຄືໄຮ່ນີ້ກໍຍັງບໍ່ທັນລາກ ໄຮ່ນີ້ມັນບໍ່ປານໃດດອກ ລາກບໍ່ຫຼາຍປານໃດ ລົງໄປມັນກໍນ້ຳຂຶ້ນມາເຖິງຢູ່ ມັນບໍ່ໄດ້ເປັນຂຸມ. ແຖວນີ້ເຫັດເຜາະອອກເບິດພີ່ນ້ອງ ຂ້າງຖຽງນາເຮົາແຖວນັ້ນ ເກັບແຕ່ລະມື້ນະ ນ້ອງລັດຊາກັບນ້ອງເນີຍເກັບຢູ່ຕະຫຼອດ. ເຫັດເຜາະອອກ ປີນີ້ຍອມຮັບວ່າເຫັດປວກກໍອອກຫຼາຍພີ່ນ້ອງເອີຍ ນ້ອງນ້ຳໄປວານນີ້ກໍໄດ້ໝູ່ໃຫຍ່ເຕີບ ແຕ່ວ່າເຮົາໄປບໍ່ຄ່ອຍໝານດອກ ເຮົາກໍເລີຍ ໂອ້ຍ ເມື່ອຍເດ້ ວ່າບໍ່ຢາກໄປ ບໍ່ຄ່ອຍໝານ. ໄປໃສແມ່ ຄືເຕະກະສອບ ຊິໄປໃສ ຕັກເຂົ້ານະ? ຊິໄປສີເຂົ້າຫັ້ນແຫຼະ ຕັກເຂົ້າໄປສີເນາະ. ມີໄກ່ຢູ່ນະຊາ ໄດ້ຜັກກັນກອງມາ ຫຼືວ່າດອກກະຈາຍນະ ກິນກັບລາບຊີ້ນເດ້ ຜັກກັນກອງ ດອກກະຈາຍ ງາມຄັກອີ່ຫຼີ ມາແຕ່ບ້ານ ຊາຢູ່ເນາະ ຟັງສຽງນ້ອງເດີ ຮູ້ສຶກວ່າເທິງຟ້າມື້ນີ້ກໍຄຶ້ມ. ຂອບຄຸນຫຼາຍໆທີ່ເຂົ້າມາຮັບຊົມເດີພີ່ນ້ອງ ຂອບຄຸນເບິດສູ່ຜູ້ສູ່ຄົນຫັ້ນແຫຼະ. ໄປພໍ້ກັນໃໝ່ ຖ້າແມ່ຊິຂຶ້ນຕັກເຂົ້າຫັ້ນນະ ໄປສີເຂົ້າ ຕາເວັນກໍຂຶ້ນລະ. ຕົ້ນລຳໄຍກໍຄືຊື່ນຢູ່ເນາະ ຊື່ນ ສອງຕົ້ນ ຕົ້ນໝາກພ້າວຄືທີ່ເຫັນແຫຼະ ມີຕົ້ນໝາກເງາະ ຕົ້ນໝາກພ້າວ ປູກໄປເທື່ອໄດ້ກິນເນາະ ກໍລົງທຶນກັບມັນຫຼາຍເຕີບເດ້ 2-3 ພັນ 3 ພັນ ມື້ນະເບິດ 3-4 ພັນບາດ ຕົ້ນໄມ້.